ຄັບ ສະບາຍດີທ່ານຜູ້ຊົມ. ປ້າດ ພີ່ນ້ອງເອີຍ ມື້ນີ້ບ່າວນຸ່ນເປັນຈັ່ງໃດ? ບ່າວນຸ່ນມາແລ້ວເປັນວຽກເປັນງານ ພີ່ນ້ອງເອີຍ ດີໃຈເນາະ. ມື້ວານໄປເລາະກິນເຫຼົ້າກິນຢາເດ້ ຕອນທີ່ບ່າວບຸນນຳບໍ່ຢູ່. ແຕ່ບ່າວບຸນນຳມາແລ້ວກໍທຸກຢ່າງປົກກະຕິແລ້ວ ພີ່ນ້ອງເອີຍ. ສະແດງວ່າບ້ານນີ້ຂາດບ່າວບຸນນຳບໍ່ໄດ້ ພີ່ນ້ອງເອີຍ. ແຕ່ວ່າຕອນນີ້ດີກະຍັງມີອ້າຍເຟືອງເນາະ ມາຢູ່ນຳເນາະ. ເຮືອນຫຼັງບ່ວງເດ້. ປ້າ ດຽວນີ້ຫັ້ນ ເຮັດໃດກະຢ່າ ສາວຕິກນີ້ລາວບໍ່ມັກອັນ ບໍ່ສົ່ງແລ້ວພີ່ນ້ອງ. ຊິລົມໃຫ້ເຂົາເອົາກັນຄືນກ່ອນ. ຈະເຂົາເອົາກັນຄືນແລ້ວພີ່ນ້ອງ. ລົດກະມີ ເຮືອນກະມີແລ້ວເນາະ. ລົດກະລົດອ້າຍບຸນຫຼອດຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ສຸດຍອດເລີຍຢູ່ນະ. ມັນເຄີຍໄລ່ກັນລ້າງຖ້ວຍພຸ້ນເນາະ ວຽກໃຜວຽກມັນ. ບໍ່ແມ່ນຄົວກິນເນາະ ເຄີຍໄລ່ກັນຄົວກິນ. ອ້າຍເຟືອງກະໜຶ້ງເຂົ້ານີ້ ເຂົາເຈົ້າແບ່ງວຽກກັນ ໄປມາແລ້ວມີແຕ່ຜູ້ຊາຍ ມີແຕ່ຄົນນອກເຂົ້າມາພັດທະນາ ພີ່ນ້ອງເອີຍ. ກະໂອເຄເນາະ ດີກວ່າທຸກຢ່າງມັນຊິ ອັນເນາະ. ສອງຄົນກະຄົວກິນຢູ່ພຸ້ນ ບ່າວນຸ່ນກະລ້າງຖ້ວຍຢູ່ນີ້. ອ້າຍເຟືອງສະໄຕຂອງລາວເດີພີ່ນ້ອງເອີຍ ມັກນຸ່ງເຄື່ອງສັ້ນ ແບບລາວບໍ່ເຄີຍມີເຄື່ອງນຸ່ງພີ່ນ້ອງເອີຍເນາະ. ແລ້ວມານຸ່ງມື້ນີ້ກະຢ່າລະເຖາະເນາະ. ກວດອີກໂຕະ ກິນເຂົ້າຢູ່ນີ້. ຕອນນັ້ນລົມກັນຄັກຂະໜາດ ເອີຍ. ເອົາ ວັນນີ້ໄປຍົງໄປຊິເດີ ວັນນີ້ ມັນລາໄປເສຍຫຍ້າຜູ້ຫວ່ານ. ຊິແມ່ນໄປເສຍຫຍ້າຜູ້ຫວ່ານຕິ ຈັ່ງໄດ້ໝາກເຜັດ ໝາກເຜັດອັນເຮົາເບິ່ງໝາກເຜັດ ໝາກເຜັດຢູ່ທີ່ຂຶ້ນ. ມັນຍັງເປັນແມງບົງເອົາມາກິນຄືນ ແມງບົງມາໃຫ້ມັນກິນຕິ. ເຈົ້າປິດຮູມັນໜ່ວຍ ເຮົາປິດຢ້ານກຽດ ບອກບໍ່ໄດ້ລະປິດຮູເລີຍ. ເຮົາສັ່ງມັນ ເວົ້າແລ້ວ ມັນເອ ບໍ່ນິ່ງບໍ່ຕິ່ງຄືຄົນຈ້າງ ບໍ່ນິ່ງ. ວ່າເລື່ອງລູກຊາຍເພິ່ນພີ່ນ້ອງເອີຍເນາະ ວ່າເລື່ອງບ່າວຊົງ ລາວກໍຍອມນະພີ່ນ້ອງເອີຍ ມາຢູ່ບ້ານຢູ່ເມືອງ 20 ກວ່າປີພີ່ນ້ອງ ນິໄສຍັງເດີມໆຄືເກົ່າພີ່ນ້ອງເອີຍ. ມາເບິ່ງອັນນັ້ນນີ້ແຫຼະ ຈຸດທີ່ບ່າວບຸນນຳຄິດວ່າ ເຮັດແນວໃດກໍເຮັດ ຈຸດນີ້ປ່ຽນແປງບໍ່ໄດ້ ນອກຈາກຈະເອົາຄົນຢູ່ທາງນອກມາພັດທະນາເທົ່ານັ້ນພີ່ນ້ອງເອີຍ. ໂອ້ ໄອ້ນຸ່ນເກັ່ງເນາະມື້ນີ້ເນາະ ສຸດຍອດພີ່ນ້ອງເອີຍ. ແນ່ ຫົວຫຼັງຖ້ວຍຫຼັງບ່ວງກັນແລ້ວເດ້. ໂອ້ ຄັກ ເອົາໄວ້ລຸ່ມເດີນ້ອງເດີ ຢ່າເອົາຂຶ້ນເທິງເລີຍ ເພາະມັນ ເຮົາຊິກຽມຈັດການທຸກຢ່າງລະ ເພາະຈະບໍ່ໃຫ້ຂຶ້ນເທິງລະພີ່ນ້ອງເນາະ. ບໍ່ໃຫ້ຂຶ້ນໄປກິນເຂົ້າຢູ່ເທິງລະ. ໂອ້ ພີ່ນ້ອງດີໃຈເນາະ ດີໃຈທີ່ອ້າຍເຟືອງມາເປັນຫູເປັນຕາຊ່ວຍ. ຕື່ມຈັກໜ້ອຍ ແລງໜ້ອຍໜຶ່ງກໍຊິແມ່ນ ຊິໄດ້ພາເພິ່ນໄປຊື້ເຄື່ອງເດີພີ່ນ້ອງເອີຍເນາະ ພໍໄດ້ຮັບການຊ່ວຍເຫຼືອຈາກພໍ່ແມ່ໃຈບຸນຈຳນວນ 100 ຫຼຽນພຸ້ນເດ້ພີ່ນ້ອງເອີຍ ບໍ່ແມ່ນນ້ອຍໆພີ່ນ້ອງ 2 ລ້ານປາຍເນາະ. 2 ລ້ານປາຍ ຖືກຢູ່ເງິນບາດນີ້ ຖືກຢູ່ 6 4 24 6 38 ໜ້າຈະ 6 38 ຖືກຢູ່ປະມານ 3000 ກວ່າບາດພີ່ນ້ອງເນາະ. ນີ້ໄອ້ນູນເພິ່ນ ອັນນີ້ກໍຊິໄດ້ອະນາໄມຕື່ມພີ່ນ້ອງຈູດເນາະ ເພາະວ່າຕື່ມຂັ້ນເທິງເພິ່ນຊິລົງມາກວດວ່າເຮົາຊິເຮັດວິທີເປີດຢູ່ໃສ ເຮົາຈະໄດ້ດຶງທໍ່ນ້ຳຂຶ້ນແລ້ວເດ້ບັດນີ້ເນາະ ຫຼັງຈາກເຮືອນແລ້ວແລ້ວ ໄດ້ດຶງທໍ່ນ້ຳຂຶ້ນບາດນີ້ ເຮັດນ້ຳໃໝ່. ເພິ່ນໄປເອີ້ນບັກຊົງລະ ໄອ້ນູນໄປເອີ້ນຊົງລະ ເຮັດວຽກນະ ຢາກໄປໃສລະໄປ ຢາກມາໃສລະມາ ພີ່ນ້ອງ ໄອ້ຊົງນະ. ໂອ້ ຕາຍ ຕາຍ ຕາຍ. ຈົບພາລະກິດນີ້ແລ້ວກໍຊິແມ່ນ ຊິພາໄອ້ເຟືອງໄປເຮັດຄລິບເລາະປ່າພີ່ນ້ອງເອີຍ ຫາຢູ່ຫາກິນ. ເອີຍ ມາລະນາງເອກນີ້ ເອີຍ ຊ່ວງນີ້ໜ້າໃສແລ້ວ ເພາະເຮັດວຽກນຳບ່າວບຸນນຳ ມື້ນັ້ນບ່າວບຸນນຳເອົາເງິນໃຫ້ 50 ພັນ ເພິ່ນອອກໄປຊື້ຄຣີມບໍ່ພໍ 20 ພັນ ໄດ້ໂທມາພີ່ນ້ອງເອີຍ ເຈົ້າຂອງຮ້ານໂທມາ ບ່າວບຸນນຳກໍຕື່ມໃຫ້. ເອົ້າ ເພິ່ນໄປຫຍັງນີ້? ໂອ້ ພໍປາກກໍບໍ່ປາກນຳອີກ ພໍປາກບໍ່ສົນເລີຍ. ໄປຫຍັງນັ້ນເນາະ? ຖືວ່າແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ. ແມ່ ໄອ້ຄູນກໍເລີ່ມ ໄອ້ນູນເນາະ ປັດກວາດບ່ອນກຽມກິນເຂົ້າກິນນ້ຳ. ເທົ່ານັ້ນພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.